ບາຍດີ, ຂ້າພະເຈົ້າຊື່ທ້າວຕຸ້ຍ ຈັນທະບຸນທຳເນາະ, ຮຽນຈົບຈາກວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ສາຂາປ່າໄມ້ ແລ້ວກະລຸ້ນທີ 6. ກະຂ້າພະເຈົ້າຮູ້ຈັກອາກີຕອນທີ່ ກະຄືວ່າຕອນທີ່ອັນອາກີໄດ້ເຂົ້າມາເຜີຍແຜ່ກ່ຽວກັບວຽກງານອາກຣີເນາະ ຢູ່ທີ່ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ. ກະຖືວ່າອາກຣີໜຶ່ງໃນການແຂ່ງຂັນອາກຣີ 1.1 ເຊິ່ງວ່າຂ້າພະເຈົ້າກະໄດ້ເຂົ້າຮ່ວມໃນການຖ່າຍພາບ ແລ້ວກະຕັດຕໍ່ ຖ່າຍທຳວິດີໂອ ໃນນາມອາສາສະໝັກຈາກຫ້ອງການພົວພັນ ແລະ ການຮ່ວມມືຂອງວິທະຍາໄລເນາະ. ທຸລະກິດຂອງຂ້າພະເຈົ້າແມ່ນກ່ຽວກັບການເຮັດສວນປະສົມປະສານ ແລ້ວກະຖືວ່າໃນການເລືອກທຸລະກິດຂອງຄັ້ງນີ້ກໍຄືວ່າຂ້າພະເຈົ້າຫຼັກໆກະອີງໃສ່ໃນຄວາມຮັກມັກໃນການປູກການລ້ຽງ ແລ້ວກະຄອບຄົວໃຫ້ການສະໜັບສະໜູນ. ນອກຈາກນີ້ກະຈະວ່າຈະເປັນທ່າແຮງກະທີ່ມີເນາະ, ບໍ່ວ່າຈະເປັນສະຖານທີ່ຕ່າງໆ ແລ້ວກະໄດ້ຮັບທຶນສະໜັບສະໜູນຈາກໂຄງການໂອລັສເນາະ, ຈຶ່ງເຮັດໃຫ້ກິດຈະກຳໃນຄັ້ງນີ້ເກີດຂຶ້ນມາໄດ້ເນາະເຈົ້າ. ກະໃນນັ້ນກະຈະມີຢູ່ຫຼາຍໆກິດຈະກຳ, ກະຈະມີຢູ່ກິດຈະກຳການລ້ຽງໄກ່, ເຊິ່ງໃນໄກ່ຈະມີທັງໄກ່ໄຂ່ ແລະ ໄກ່ດຸກດຳ, ແລ້ວກະນອກຈາກນີ້ກະຈະມີການລ້ຽງປາອີກ, ແລ້ວກະມີການປູກກ້ວຍອີກຕ່າງຫາກເນາະ. ກະຖືວ່າເປັນຈັ່ງໃດກະໄປຕິດຕາມກ່ຽວກັບແຕ່ລະກິດຈະກຳກັນເລີຍເນາະ. ກິດຈະກຳທຳອິດທີ່ເຮົາຈະແນະນຳນີ້ກະເປັນກິດຈະກຳກ່ຽວກັບການລ້ຽງປາດຸກເນາະ, ຂະໜາດຂອງໜອງກະ 15 ຄູນ 20 ແມັດ. ເຊິ່ງໃນນັ້ນປາເຮົາໄດ້ປ່ອຍລົງໄປແລ້ວ ອາຍຸປະມານ 1 ເດືອນ ມີຈຳນວນຢູ່ 1000 ໂຕທີ່ເຮົາໄດ້ປ່ອຍລົງໄປນັ້ນ. ຫຼັງຈາກນີ້ເປັນກິດຈະກຳລ້ຽງປາ, ຫຼັງຈາກນັ້ນເຮົາຈະໄປຕໍ່ກ່ຽວກັບກິດຈະກຳການລ້ຽງໄກ່ ວ່າໃນໄກ່ຫັ້ນມັນຈະມີໄກ່ຫຍັງແດ່ເນາະ, ໄປຕິດຕາມກັນເລີຍ. ໃນການລ້ຽງໄກ່ເຮົາຈະແບ່ງອອກເປັນສອງໂຊນໂຕນີ້ເນາະ, ຄືວ່າໂຊນນີ້ເຮົາຈະລ້ຽງເປັນໄກ່ດຸກດຳເນາະ ແລ້ວກະປະສົມກັບໄກ່ເນື້ອອີກຈຳນວນໜຶ່ງ. ຄືວ່າໄກ່ນີ້ມີຈຳນວນຢູ່ 50 ໂຕເນາະ, ໄກ່ດຸກດຳທັງໝົດ. ແລ້ວກະໃນນີ້ຈະເປັນຢູ່ໂຊນຂອງໄກ່ໄຂ່ເນາະ, ເຊິ່ງວ່າໃນໄກ່ໄຂ່ເຮົາຈະລ້ຽງຢູ່ເປັນສອງແບບ ກໍຄືວ່າເປັນແບບປ່ອຍ ແລ້ວກະແບບຂັງກົງເນາະ. ເຮົາໄປຕິດຕາມຊົມວ່າມື້ນີ້ໄກ່ເຮົາຈະໃຫ້ໄຂ່ຫຼາຍສ່ຳໃດ. ເຮົາເນາະ ກໍຄືວ່າເຮົາຈະມາໃຫ້ອາຫານມັນມື້ລະສອງເທື່ອ ກໍຄືວ່າຕອນເຊົ້າເວລາ 5 ໂມງເຊົ້າ ແລ້ວກໍຕອນແລງ 5 ໂມງແລງເນາະ. ຈະໃຫ້ທຸກໆມື້ໃນເວລາທີ່ວ່າທີ່ເຮົາໄດ້ກຳນົດ ຄືວ່າມື້ໜຶ່ງສອງເທື່ອ ກໍຄື 5 ໂມງເຊົ້າ ແລະ 5 ໂມງແລງຫັ້ນເນາະ. ຫຼັງຈາກນັ້ນກໍຈະມີການເກັບໄຂ່ ກໍຄືຕອນແລງ ເພາະວ່າໄກ່ບາງໂຕມັນຈະໄຂ່ຕອນເຊົ້າ ແລ້ວກໍບາງໂຕຈະໄຂ່ຕອນທ່ຽງ ແຕ່ວ່າຫຼັກໆແລ້ວເຮົາຈະມາເກັບໄຂ່ຕອນແລງເນາະ. ກໍຖືວ່າໃນການໃຫ້ອາຫານໄກ່ ແລະ ນ້ຳນີ້ ຖືວ່າໄກ່ໂຕໜຶ່ງມັນຈະກິນອາຫານຢູ່ປະມານ 0.5 ກຣາມ 0.1 ກຣາມເນາະ ຕໍ່ໂຕ ແລ້ວກະນ້ຳແມ່ນ 100 ມິນລິລິດຕໍ່ໜຶ່ງໂຕເນາະ ຕໍ່ມື້ເນາະ. ຖືວ່າເຮົາໄປເບິ່ງກັນເລີຍວ່າເຮົາຈະມີການໃຫ້ອາຫານແນວໃດເນາະ. ກິດຈະກຳຕໍ່ໄປນີ້ກະເປັນກິດຈະກຳກ່ຽວກັບການປູກກ້ວຍເນາະ, ເຊິ່ງວ່າເຮົາກະໄດ້ມີການກະກຽມພື້ນທີ່ເນາະ ກໍຄືບຸກເບີກພື້ນທີ່ ເຊິ່ງໃນນັ້ນເຮົາກໍຈະໄດ້ມີການກະກຽມຂຸມໃນການປູກຈຳນວນ 100 ຂຸມເນາະ. ກໍຖືວ່າເຮົາຈະກະກຽມໄວ້ເພື່ອລົງກ້ວຍໃນ ໃຫ້ມັນຖືກກັບຊ່ວງລະດູຝົນ ກໍຄືເດືອນຕໍ່ໄປນີ້ເນາະ. ດ້ານດີຂອງທຸລະກິດເຮົາກໍຖືວ່າເຮົາໂຊກດີເນາະ ທີ່ໄດ້ຮັບທຶນໃນການລິເລີ່ມທຸລະກິດຈາກໂຄງການຜູ້ປະກອບການໄວໜຸ່ມ ຫຼືວ່າ Agri 2.2 ເນາະ ທີ່ໄດ້ຮັບທຶນສະໜັບສະໜູນຈາກໂຄງການ RULAS. ນອກຈາກນີ້ກໍຖືວ່າເຮົາກໍຍັງມີທີ່ປຶກສາທາງດ້ານການຕະຫຼາດເນາະ ທີ່ໃຫ້ຄຳປຶກສາຕ່າງໆ ບໍ່ວ່າຈະເປັນໃນການຂາຍ ໃນການຊື້ຕ່າງໆເນາະ ກໍຄືທາງດ້ານການຕະຫຼາດ. ນອກຈາກນີ້ກໍຈະຍັງມີທີ່ປຶກສາທາງດ້ານວິຊາການເນາະ ທີ່ຄອຍໃຫ້ຄຳແນະນຳ ບໍ່ວ່າຈະເປັນທາງການປູກ ການລ້ຽງຕ່າງໆເນາະ. ແລ້ວກໍຖືວ່ານັ້ນກໍຖືວ່າແມ່ນດ້ານດີຂອງເຮົາ. ນອກຈາກນີ້ກໍວ່າເຂດເຮົາ ທີ່ເຮົາເຮັດທຸລະກິດນີ້ກໍເປັນເຂດທີ່ມັນຫ່າງໄກຈາກຕະຫຼາດໜ້ອຍໜຶ່ງເນາະ ກໍຖືວ່າເຮົາສາມາດແກ້ໄຂບັນຫາ ກໍຄືນຳຜະລິດຕະພັນຂອງເຮົານີ້ໄປຂາຍໃຫ້ກັບບ້ານຕ່າງໆເນາະ ເພາະມັນເປັນເຂດຊຸມຊົນທີ່ຢູ່ຫ່າງໄກຈາກການຕະຫຼາດເນາະ. ຖືວ່າທຸລະກິດເຮົາເປັນທຸລະກິດໃໝ່ແດ່ ກໍຖືວ່າເຮົາກໍຈະມີຫຼາຍສິ່ງຫຼາຍຢ່າງທີ່ເຮົາຈະໄດ້ຮຽນຮູ້ເນາະ ບໍ່ວ່າຈະເປັນທາງດ້ານການຕະຫຼາດ ວ່າຈະເປັນການແຂ່ງຂັນກ່ຽວກັບຄູ່ແຂ່ງຂັນຕ່າງໆເນາະ ວ່າຈະເປັນການຂາຍ ກໍຄືເວົ້າເລື່ອງແພັກເກດຈິງຕ່າງໆເນາະ ກໍຖືວ່າເຮົາເປັນມືໃໝ່ແດ່ ວ່າເຮົາຈະມີການອອກແບບແນວໃດ ເຮົາຈະຂາຍແນວໃດເນາະ ນັ້ນກໍເປັນສິ່ງທ້າທາຍໜຶ່ງ. ທ້າຍນີ້ກໍຂໍຂອບໃຈມາຍັງວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອເນາະ ພ້ອມດ້ວຍໂຄງການ RULAS ທີ່ໃຫ້ທຶນສະໜັບສະໜູນ ແລ້ວກໍຂໍຂອບໃຈມາຍັງພາກສ່ວນຕ່າງໆທີ່ໃຫ້ການສະໜັບສະໜູນ ແລ້ວກໍຫວັງວ່າຄົງຈະມີກິດຈະກຳດີໆແນວນີ້ເນາະ ເກີດຂຶ້ນຕໍ່ໄປເນາະ. ຂໍຂອບໃຈ.